ຕອນນີ້ກຳລັງຊິໄປກິນໂອອິຊິເນ ກິນແລ້ວກໍຊິໄປຈິມ ເອົາເຂົ້າແລ້ວກໍຕ້ອງມີອອກ ບໍ່ແມ່ນເທື່ອ ແຕ່ວ່າເອົາເຂົ້າເອົານ້ຳອອກ. ຝາກເປັນກຳລັງໃຈ ກົດໄລ ກົດແຊ ກົດ Subscribe ເພື່ອຕິດຕາມພວກເຮົາແດ່ເດີ. ແລະຕອນນີ້ພວກເຮົາກໍມາເຖິງຮ້ານໂອອິຊິເນ ບໍ່ແມ່ນ ອັນນັ້ນແມ່ນຂອງຄົນຍຸກເກົ່າ. ໂອອິຊິ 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 ແລ້ວກໍມາຮອດແລ້ວ ໂອອິຊິເນ ຈັກຊິມີໂຕະວ່າງບໍ່ບຸ ຄົນຄືເປັນຫຼາຍໆ ບໍ່ຮູ້ວ່າຊິມີໂຕະວ່າງ. ອາຫານມື້ນີ້ສົດບໍ່ອ້າຍ? ສົດບໍ່? ສົດມັນຕ້ອງບໍ່ມີໄຂ່ເດ້ ຄັນມີໄຂ່ມັນບໍ່ສົດເດ້. ເຂົ້າໃຈຢູ່ເນາະ ມຸກນີ້ເຂົ້າໃຈເນາະ. ໂອເຄ ສຸດກໍມາແລ້ວ ແຕ່ວ່າກິນແຕ່ສອງຄົນນະ ບໍ່ໄດ້ກິນສີ່ຄົນ ກິນສອງຄົນ. Oh my god. ສ່ຳນີ້ເຂົາເຈົ້າບໍ່ຮ້ອງກິນ ບໍ່ຮ້ອງແດກ ຮ້ອງວ່າ ກິນມີວັດທະນະທຳຍີ່ປຸ່ນ ຄົນໆໆ ໂອເຄລະ ບຸບເຟດຫຼາຍ ບຸບເຟດຫຼາຍ ຄຳອິດເລີຍ ມາກິນແບບຄົນທຳມະດາ. ນີ້ໆ ມາເບິ່ງ ມາເບິ່ງພີ້ ຄືມັນສາມຕອນເລີຍ. ອໍ ມາອີກແລ້ວ ມາອີກແລ້ວ ມາອີກແລ້ວ. ອັນນີ້ກໍຂໍອະນຸຍາດເຈົ້າ ຂໍອະນຸຍາດ. ອໍ ໄດ້ໆ ໂອເຄເຈົ້າ ໂອເຄເຈົ້າ ໂອເຄ ໂອເຄ. ຊາຊິມິ ມາ ມາ ຄຳແລກ ຄຳອີກ ຄຳອີກ ຄຳແລກເລີຍ. ກໍກິນແບບຄົນທຳມະດາແຫຼະ ທຳມະດາມັນຄືທຳມະດາ ເພາະວ່າສະໄຕລ໌ມັນຕ້ອງກິນແບບສຸດເລີດ ຂ້າຄົນຕາຍດ້ວຍເພດານ. ບໍ່ມີການໂຄສະນາຫັ້ນ ເພາະວ່າເຮົາມາກິນນີ້ ເຮົາມາຈ່າຍເງິນເພິ່ນ ບໍ່ໄດ້ກິນຟຣີ. ແຊບຄືແຊບ ແຊບກວ່າບໍ່ແຊບ ແຕ່ອັນນີ້ຮັບຮອງແຊບແນ່ນອນ ສົດພ້ອມ ຄືເຊຟເພິ່ນເວົ້າແຕ່ທຳອິດຫັ້ນແຫຼະ ວ່າສົດແທ້ ເພາະວ່າບໍ່ມີໄຂ່. ທີ່ກິນຫຼາຍ ບໍ່ແມ່ນກິນແລ້ວເມືອ ກິນແລ້ວເມືອນອນ ບໍ່ແມ່ນ ກິນຫຼາຍຊີ້ ເພື່ອເຮົາຈັກໜ້ອຍເຮົາຊິໄປຫຼິ້ນກິລາ ເຂົ້າຈິມ ໃຫ້ມີແຮງ ໄປຍົກເຫຼັກໜັກໆ ວ່າມື້ນີ້ພໍດີເປັນຊີດເດຂອງຂ້ອຍກັບເຈ. ເຮົາກໍເລີຍຕ້ອງໄດ້ກິນຫຼາຍ ບໍ່ຊັ້ນເຮົາຊິໄປຍົກເຫຼັກມັນຊິບໍ່ມີແຮງ ມັນຊິໄປຍົກ ມັນຄືກະເທີຍເວີຍ ເຮົາຕ້ອງ ຄືຍີ່ປຸ່ນນີ້ ກໍຕ້ອງກິນອາຫານຍີ່ປຸ່ນນີ້ແຫຼະ. ຈຶ່ງແບບມີພະລັງ ເຂົ້າໃຈບໍ່? ບໍ່ຊັ້ນບໍ່ມີພະລັງ ເລະມັນຈະແບບບໍ່ຄັກ ມັນຕ້ອງໃຊ້ແຮງ ແບບໃຊ້ສຽງ ໃຊ້ພະລັງ. ເບິ່ງ ມາລອງຊິມກັນເບິ່ງ. ອັນນີ້ກິນແບບຄົນລາວ ເຂົາຮ້ອງວ່າກິນປາໝຶກ. ຖ້າກິນແບບຄົນປະເທດອັນໃກ້ໆບ້ານເຮົານີ້ ອັນນີ້ລະ ອັນໝຶກນີ້ ເຂົາສາບຫຼາຍເດ້ ສາບຫຼາຍ ກິນຫຼາຍ ຟາດມາ ໂຕະ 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 ເອີ ການກິນອາຫານ ຖ້າເຮົາກິນແລ້ວ ຫຍ້ຳດົນໆ ລົດຊາດມັນຊິອອກ ກິນແລ້ວຫຍ້ຳໜ້ອຍໜຶ່ງ ຮີບຫຍ້ຳ ຫຼືຮີບກືນ ລົດຊາດມັນຊິແຊບ ຮູ້ສຶກສຳຜັດໄດ້ຕອນນີ້ແຫຼະ. ຄືກິນສະໄຕພວກແບບລົດຫຸ່ນເນາະ ແບບວ່າເທຣນເນີແຕ່ລະຄົນເຂົາຈະຊິແນະນຳວ່າ ຕ້ອງຫຍ້ຳດົນໆ ຄ່ອຍໆກິນ ກິນຊ້າໆ ນັ້ນແຫຼະ ຄືແບບວ່າກິນແບບເສຍລົດຊາດຂະໜາດເລີຍ ເສຍລົດຊາດຂະໜາດເລີຍ. ແຕ່ວ່າຕ້ອງເຂົ້າໃຈ ຕ້ອງທຳໃຈ ມີໄດ້ຕ້ອງມີເສຍທຸກຢ່າງໃນໂລກນີ້. ກິນແນວນັ້ນມັນກໍດີ ເພາະວ່າພວກລົດນ້ຳໜັກເຂົາຊິກິນແບບປະມານນັ້ນ ນັ້ນເປັນຫຼັກສູດຂອງເຂົາເຈົ້າ. ແຕ່ວ່າກິນແບບເຮົານີ້ມັນສະແຕຣດ ສະແຕຣດ ກິນແບບເອົາເນັ້ນແຊບຢ່າງດຽວ ບໍ່ສົນຮູບຮ່າງ ເບິ່ງແຕ່ໜ້າດຽວນີ້. ດຽວມີຮູບເກົ່າໃຫ້ເບິ່ງວ່າຕອນຍັງບໍ່ຕຸ້ຍແບບນີ້ໜ້າແນວໃດ ແລະ ກັບຕອນນີ້ ຕອນນີ້ໜ້າໂຄດເບັງເລີຍ ໂຄດຕຸ້ຍ ແຕ່ກະບໍ່ເປັນຫຍັງ ແລກກັບຄວາມແຊບ. ຂໍອະນຸຍາດເສີບອາຫານເຈົ້າ. ກະຊິມີ ຖ້າລູກຄ້າກິນເບີເກີ ມັນເສຍຄ່າປັບໃໝເດີເຈົ້າ ສາມຕອນຂຶ້ນໄປຈະໄດ້ປັບໃໝ. ໄລ່ສາມຕອນໄລ່ເທົ່າໃດ? ສາມຕອນ 70,000 ເຈົ້າ. ໂອ້ 70,000 70,000 ເງິນກີບເນາະ. ຖ້າວ່າກິນເບິດແລ້ວບໍ່ໄດ້ເສຍ? ໂດຍ ຖ້າກິນເບິດແລ້ວບໍ່ໄດ້ເສຍເຈົ້າ ຖ້າເຫຼືອສາມຕອນຂຶ້ນໄປຈະໄດ້ເສຍ. ເຊື່ອບໍ່ວ່າໃຫ້ກິນເບິດອີກ? ເຊື່ອ. ເອີ ເຊື່ອ ໂອເຄ ດຽວຈະໄດ້ສັ່ງອີກເນາະ. ໂດຍ ໂອເຄ ຂອບໃຈເດີ ໄດ້ ເຊັດສອງ ພໍດີໄປເຂົ້າຫ້ອງນ້ຳ ຄຶດຊື່ແບບລາຍການຕອນອອກ ກິນໃຫ້ສຸດ ແລ້ວຢຸດທີ່ມື້ນີ້. ອໍ ຄົມ ເພາະວ່າແຕ່ລະ ທີ່ຈິງເຮົາກໍບໍ່ໄດ້ກິນແບບນີ້ປົກກະຕິດອກ ມື້ນີ້ເປັນຊີດເດ ກໍເລີຍກິນ ກິນ ກິນ ເພື່ອໃຫ້ມີແຮງ. ເລີ່ມເຂົ້າປັ້ນກ່ອນ ໄປກິນເຂົ້າປັ້ນກ່ອນ ຊິອີ່ມເລີຍ. ຜິດຫຼັກສູດ ຜິດ. ເລີ່ມຕົ້ນດ້ວຍຊາຜັກກ່ອນ. ເມື່ອກີ້ອັດເຂົ້າປັ້ນຄຳໄປຄຳໜຶ່ງ ຮູ້ສຶກວ່າຟີລອີກແໜ້ນມາເລີຍ ວ່າແລ້ວນະ ຄຶດໄວ້ແລ້ວມັນຕ້ອງເປັນອັນນັ້ນ. ບໍ່ແມ່ນດອກ ແຊບ. ຕາມຄອນເຊັບມື້ນີ້ເລີຍ ກິນໃຫ້ສຸດ ແລະ ຢຸດທີ່ມື້ນີ້ ອາທິດໜຶ່ງເທື່ອໜຶ່ງ ກິນອັນນີ້ ກິນທຸກມື້ກະບໍ່ໄຫວ ໃຫ້ລາງວັນຕົວເອງອາທິດໜຶ່ງເທື່ອໜຶ່ງ ເພາະວ່າມື້ປົກກະຕິເຮົາກໍກິນແບບອົດໆຢາກໆ ຄືຄົນບໍ່ມີກິນຫັ້ນນະ ຕ້ອງກິນແນວນັ້ນ ມັນຈຶ່ງຊິລົດນ້ຳໜັກເຮົາໄດ້ແດ່. ບໍ່ຊັ້ນລະ ຄັນກິນອັນນີ້ທຸກມື້ ມັນກໍຕາຍ ຕຸ້ຍແນ່ນອນ. ເພາະຊ່ວງໜຶ່ງກິນແບບນີ້ເລີຍ ມາໂອອິຊິນີ້ອາທິດໜຶ່ງສາມມື້ ມີຊ່ວງໜຶ່ງ ບຸດດຽວ ຈາກນ້ຳໜັກທີ່ເຄີຍ 7 ປີຫຼັງ ນ້ຳໜັກເຄີຍຕຸ້ຍສຸດ 95 ໂລ ບໍ່ເຄີຍໃຫ້ຮອດ 100 ແຕ່ດຽວນີ້ 102 ໂລ ໂຄດຕຸ້ຍເລີຍ. ແຕ່ວ່າກໍເລີຍວ່າມາກຽມລົດນ້ຳໜັກຄືນ ແຕ່ວ່າອັນນີ້ມັນມື້ຊີດເດພໍດີ ມື້ທຳອິດທີ່ເຮົາຖ່າຍ EP 1 ນີ້ ພໍດີຖືກມື້ຊີດເດ ກໍເລີຍແບບເບິ່ງຄືເຮົາກິນຫຼາຍ ແຕ່ແຕ່ລະເທື່ອເຮົາກໍກິນໜ້ອຍ ສອງຄົນເຮົາພາກັນກິນໜ້ອຍໆ ມື້ທຳມະດາກິນບໍ່ຫຼາຍ. 10 ນາທີຜ່ານໄປ ໄວຄືຂີ້ຕົວະ 10 ນາທີຜ່ານໄປເຫຼືອສ່ຳນີ້ ຄືວ່າກິນໄວ ແຕ່ວ່າຕອນນີ້ຮູ້ສຶກວ່າລົດຊາດຢູ່ປາກແຊລມອນນີ້ເລີ່ມບໍ່ຢາກໄດ້ກິນລະ. ມີວິທີ ອັນນີ້ສູດຕົວເອງເດີ ຊາຮ້ອນຈິບໃສ່ ນັ່ງຢູ່ຊາຮ້ອນມື້ໜຶ່ງລະ ມາກິນແຊລມອນຕໍ່ ຊິຮູ້ສຶກຕື່ມໜ້ອຍໜຶ່ງ ແຕ່ວ່າມັນກໍຊິເລີ່ມເບິດໆໄປແລ້ວ. ແຕ່ຄັນຢາກກິນແຊບແທ້ໆ ເບິດຈາກນີ້ ຕ້ອງກິນຊາບະ ຊາບະ ຊິຮູ້ສຶກວ່າແບບໂຄດແຊບເລີຍ ເພາະວ່າກິນແລ້ວລົດຊາດມັນຍັງຢູ່ຫັ້ນນະ ກິນແລ້ວມັນຄືຊິ ມັນຮູ້ສຶກດີ ມັນຮູ້ສຶກດີ ຕ້ອງກິນຊາບະ. ດຽວເບິດນີ້ຊິສັ່ງຊາບະຕື່ມ ກິນອີກ ບອກໃຫ້ເລີຍ ຄອນເຊັບມື້ນີ້ ກິນໃຫ້ສຸດ ແລ້ວຢຸດທີ່ມື້ນີ້. ແຕ່ວ່າຍັງບໍ່ໄດ້ເຮັດແບບສະໄຕລ໌ແບບນີ້ ເຮົາຕ້ອງແບບສະໄຕລ໌ແບບຄືແຕ່ອຶດແຕ່ຢາກ. ຄົນເມືອງຊຸມນີ້ຄືຊິບໍ່ຄ່ອຍມີໃຜມັກ ຄືມີແຕ່ຄົນຊັງກັບຢາກດ່າ. ແລ້ວ ແລ້ວ ກັບມານີ້ແຫຼະ ບໍ່ມີສິ່ງມາເສບຊ້ຳ. ສຳລັບພາລະກິດມື້ນີ້ ຈົບພຽງເທົ່ານີ້ ກັບພາລະກິດກິນໃຫ້ສຸດ ຢຸດທີ່ນີ້. ເມື່ອຍລະ ມື້ນີ້ຈົບພຽງເທົ່ານີ້ເດີ ເພາະວ່າກິນຫຼາຍແລ້ວພັກຜ່ອນ 15 ນາທີແລ້ວກໍມາເລີຍ ຮາກຊິແຕກ. ເມື່ອຍ ໄປກ່ອນ ບາຍ. ຝາກກຳລັງໃຈ ກົດໄລ ກົດແຊ ກົດ Subscribe ເພື່ອຕິດຕາມພວກເຮົາແດ່ເດີ.